ບັນຍາກາດໃນສວນ ກິນເຂົ້າຍາມແລງ ພໍ່ແມ່ພີ່ນ້ອງເອີຍ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ. ມື້ນີ້ມີໂອກາດຂຶ້ນສວນເນາະ ກິນເຂົ້າກັບຄອບຄົວ. ມາເດີ ມາເດີ ແຊບໆນຳກັນ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່? ມາດີຈ້າ. ສະຕາຍ ບໍ່ເຫັນໜ້າເລີຍລູກ ມືດແລ້ວເດ້. ປິ່ນມາເບິ່ງກ້ອງໄດ້ໄໝ? ມື້ນີ້ໄດ້ມີໂອກາດເສຍຫຍ້າມັນເນາະພີ່ນ້ອງເນາະ ຢູ່ສວນເຊກະໝານສູນ ພໍ່ແມ່ພີ່ນ້ອງເອີຍ. ທາງຫຼັງພີ້ຈະເປັນເຂື່ອນເນາະ ທາງຫຼັງເນາະ. ອັນນີ້ຈະເປັນເຂົ້າໄຮ່ ເຂົ້າໂຕນີ້ນີ້ ໄຮ່ໂຕນີ້ນີ້ 2-3 ປີ ປີນີ້ແລ້ວເນາະ ກໍຖືວ່າຍັງງາມຢູ່ເນາະທຸກຄົນເນາະ. ນີ້ ອັນນີ້ຈະເປັນມະມ່ວງຜ່ານທຸກຄົນເອີຍ. 2 ປີ 2 ປີປາຍເນາະທຸກຄົນເນາະ. ຄັນບໍ່ຖືກໄຟກະອາດຊິໃຫຍ່ກວ່ານີ້ແລ້ວເນາະ ເພາະວ່າເຮົາຍັງເຮັດປີນີ້ນີ້ຖືກ ເຮົາຍັງຈູດແລ້ວກະຖືກໄຟໄໝ້ເນາະ. ໂອ້ຍ ເມື່ອຍ ເມື່ອຍທຸກຄົນເອີຍ. ນີ້ ໄດ້ສອງໜ້າປາຍເນາະທຸກຄົນເນາະ. ສີ່ຄົນເສຍເຊົ້ານີ້ ເມື່ອວານສາມເນາະ ພໍ່ແມ່ພີ່ນ້ອງ. ເຫັນບໍ່ນ້ຳ ພໍ່ແມ່ພີ່ນ້ອງເອີຍ 11 ໂມງປາຍແລ້ວ. ໄປ ດຽວຈະພາໄປເບິ່ງໄຮ່ນີ້ເນາະ ວ່າຊິໃຫຍ່ຊິກວ້າງສ່ຳໃດ. ຕຸກນ້ຳຫາປາບ່ອນຫັ້ນເລີຍ. ອັນນີ້ຈະເປັນກົກບົກ ພໍ່ແມ່ພີ່ນ້ອງເອີຍ ບໍ່ຫານປ້ຳແລ້ວ ໂຄດໃຫຍ່ເລີຍ. ຕາເວັນຕົງກັບຕົ້ນໄມ້ເລີຍ ກົກໄມ້ຄວາມໃຫຍ່. ກ້ອງກະສັ່ນແຮງ ພໍ່ແມ່ພີ່ນ້ອງເອີຍ ໄຟແບັດກະບໍ່ຄ່ອຍທົນປານໃດ ກະເລີຍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ເຂົ້າທີ່ສຸກໃໝ່ເນາະ ພໍ່ແມ່ພີ່ນ້ອງ ຝົນເຊົາຕົກ ບໍ່ຫວັງວ່າຊິລອດ ສອງມື້ແລ້ວບໍ່ຕົກ ກໍມື້ວານນີ້ຕົກກໍຕົກຕະຫຼອດ ບໍ່ຕົກກໍບໍ່ຕົກເລີຍນີ້ ແດດປ່ຽງໆເລີຍ ເຫັນບໍ່? ໂອ້ຍ ປີກາຍນີ້ ຕອນນີ້ເຂົາບໍ່ທັນໄດ້ຖາງເນາະ ພໍ່ແມ່ພີ່ນ້ອງເອີຍ ປີນີ້ເຂົາຖາງແລ້ວ ສັກເຂົ້າ ເຂົ້າເກີດດີຂະໜາດ. ບັນຍາກາດໃນໄຮ່ໃນສວນ ທຸກຄົນເອີຍ ນີ້ແຫຼະ ຍັງຄາເຮັດວຽກ ເຮັດວຽກບໍລິສັດ ເຮັດວຽກທາໂກ້ເນາະ ກໍເລີຍບໍ່ໄດ້ຢູ່ນຳຄອບຄົວ. ຄັນບໍ່ນີ້ ບ່າວສຸດຢູ່ນີ້ອາດຊິໄດ້ເຮັດຄລິບຕະຫຼອດເນາະ ພໍ່ແມ່ພີ່ນ້ອງເອີຍ. ຢູ່ເຮັດວຽກນຳທາໂກ້ນີ້ ເຂົາກໍບໍ່ແນະນຳໃຫ້ຖ່າຍຄລິບ ພໍ່ແມ່ພີ່ນ້ອງເອີຍ ຖ່າຍບໍ່ໄດ້ເນາະ ຈັກວ່າເປັນຫຍັງດອກ ເຂົາກໍບໍ່ໃຫ້ຖ່າຍ ບ່າວສຸດກໍບໍ່ຖ່າຍເນາະ ພໍ່ແມ່ພີ່ນ້ອງເອີຍ. ຖ່າຍເທື່ອລະເລັກເທື່ອລະນ້ອຍຫັ້ນແຫຼະ ຖ່າຍຫຼາຍໆກໍຢ້ານເຂົາເຫັນເຂົາເວົ້າ ເຂົາຊິເວົ້າໃຫ້ເຮົາເນາະ. ນີ້ແຫຼະ ທາງບໍ່ໝົດ ໄຮ່ຫຼົກໄຮ່ເກົ່າ 3 ປີ ປີນີ້ແຫຼະເຮັດໂຕນີ້ເນາະ. ປີແລກເກີດບໍ່ຄ່ອຍດີປານໃດ ໄດ້ແຕ່ 10 ປາຍສອບເນາະ ສຸດສາຍຕາໄປພຸ້ນເລີຍທຸກຄົນເອີຍ. ແໝ່ ວິວໂຄດດີເລີຍ ພໍ່ແມ່ພີ່ນ້ອງ ເປັນພູເຂົາເນາະ. ປີແລກໆ ບ່າວສຸດໃສ່ກັບແຖບນີ້ເລີຍທຸກຄົນເອີຍ. ນີ້ ໂຄດສູງເລີຍ ພໍ່ແມ່ພີ່ນ້ອງເອີຍ. ທາງເທິງເນາະ ທາງຫຼັງຈະເປັນກະຕູບເນາະທຸກຄົນ ນີ້ ກະຕູບເນາະ. ເຂົາຂໍເຮັດກະຕູບ ພາກສວນບ່າວສຸດເນາະ ກະອີ່ຕົນລາວເນາະ ລາວກະເຖົ້າແລ້ວ ກະໃຫ້ເຂົາເຮັດເນາະ ພໍ່ແມ່ພີ່ນ້ອງ. ເຫັນບໍ່ ວິວງາມໆເລີຍ ພໍ່ແມ່ພີ່ນ້ອງເອີຍ. ຝາກກົດໄລກົດແຊເນາະ ກົດຕິດຕາມຊ່ອງຂອງບ່າວສຸດແດ່ເນາະ ບ່າວສຸດ ທຸກຄົນເອີຍ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້ກັນເນາະ. ຖ່າຍແຕ່ທ້ອງຟ້ານີ້ລະ ມື້ນີ້ນີ້ ໄດ້ບັນຍາກາດດີຂະໜາດ.